ເວລາເຮົາດຶງເງິນນີ້ ເຮົາເຂົ້າໄປບ່ອນທີ່ວ່າຝາກເງິນນີ້ເນາະ ຂັ້ນທຳອິດນີ້ເຂົ້າໄປເລີຍ. ເຂົ້າມາໜ້າຕາແບບນີ້ເນາະ. ໂບຣກເກີນີ້ດຶງເງິນຕ່ຳສຸດແມ່ນ 50 ໂດລາຂຶ້ນໄປໄດ້ 50 ໂດລາຈຶ່ງສາມາດເຕີມໄດ້ເນາະ. ໂອເຄ ເວລາຂຽນ 50 ໂດລາເຊັ່ນນີ້ແລ້ວ ດຳເນີນຕໍ່. ໂອເຄ ເວລາເຂົ້າມາແລ້ວ ມາເລືອກບ່ອນທີ່ວ່າເຮົາຈະເຕີມເງິນກີບເນາະ. ນີ້ແມ່ນຄຣິບໂຕເນາະ ເຮົາບໍ່ສາມາດເຕີມໄດ້ ແຕ່ວ່າພາສາໄທເຂົາຈະຂຽນຊື່ນີ້ວ່າ ການຝາກເງິນທ້ອງຖິ່ນເນາະ ຝາກເງິນທ້ອງຖິ່ນ. ແຕ່ວ່າຂອງອ້າຍແມ່ນພາສາອັງກິດ ແລ້ວມາກົດໃສ່ບ່ອນນີ້ ເລືອກແຕ່ໂຕນີ້ຢ່າງດຽວເດີ້. ເຂົ້າໄປເລີຍ. ເວລາເຂົ້າໄປຈະອອກໜ້າຕາແນວນີ້ ແລ້ວຈະມີຊື່ໜຶ່ງຈຳກັດຢູ່ລະດັບກາງນີ້ ແລ້ວເຂົ້າໄປເລີຍ. ໂອເຄ ກົດເຂົ້າໄປເລີຍ. ເວລາອອກມາແບບນີ້ເນາະ ອອກມາແບບນີ້ຈະມີຊື່ໜຶ່ງຈຳກັດຢູ່ບ່ອນນີ້ ແລ້ວຈຳກັດຊື່ວ່າກີບເນາະ ແລ້ວກົດເຂົ້າໄປຕໍ່. ເວລາກົດເຂົ້າໄປຕໍ່ແລ້ວຈະອອກມາໜ້າຕາແນວນີ້ເນາະ. ເງິນຈະຖືກຢູ່ ເງິນກີບແມ່ນ 1,082,500 ເນາະ. ແລ້ວເວລານີ້ໄດ້ແລ້ວ ເຮົາກົດຄັດລອກເລກບັນຊີຂອງເຂົາເນາະ. ຄັດລອກຄືແບບນີ້ນະ ຄັດລອກແບບນີ້ ໄປໂອນຢູ່ໃນ BCO One ຫຼືວ່າທະນາຄານພັດທະນາລາວກໍໄດ້ເນາະ. ເວລາໂອນໄດ້ແລ້ວ ເຮົາຈະມາແຄປຈໍບິນ ບິນໂອນເງິນຫັ້ນນະ. ແຄປຈໍໄດ້ແລ້ວ ຖ້າອອກມາແບບນີ້ ເຮົາຈະໄດ້ໄປເລືອກຮູບທີ່ວ່າເຮົາໂອນເງິນຫັ້ນເນາະ ແຄປຈໍໄວ້ຫັ້ນ ແລ້ວກົດເຂົ້າໄປເລີຍ. ແລ້ວເວລາເຮົາແຄປຈໍຈະອອກມາທາງໜ້າເນາະ. ແລ້ວມາເລືອກຮູບທີ່ວ່າເຮົາໃຊ້ຫັ້ນ ເລືອກກົດເຂົ້າໄປເລີຍ. ໃຫ້ມັນເຂົ້າມາຈຳກັດຢູ່ໃນບ່ອນນີ້ເນາະ ແລ້ວກົດບ່ອນທີ່ສີເຫຼືອງນີ້ເຂົ້າໄປແລ້ວກໍໄດ້ເລີຍ. ໂອເຄ ວິທີເຕີມເງິນເຂົາຈະເປັນເຮັດງ່າຍໆແບບນີ້ເນາະ.